ນ້ຳບໍ່ໄດ້ກິນນ້ຳເຢັນເລີຍ ກິນຢານ້ຳກົບໆຢູ່ເດ້ນີ້ ກາບທັກທາຍສະບາຍດີພີ່ໆນ້ອງໆ ອັນນີ້ກໍແມ່ນນາບ່າວແປງເອງເນາະ ມື້ນີ້ກໍຊິໄດ້ດຳນາ ຝົນຕົກຄືນນີ້ກໍພໍດີໄດ້ນ້ຳພີ່ນ້ອງ ນີ້ເດ້ລະດັບນ້ຳເນາະ ມັນກຳລັງພໍດີພໍດຳ ມື້ນີ້ກໍມື້ 3 ຄ່ຳ ມື້ນີ້ກໍຊິໄດ້ແຫກ ຊິໄດ້ດຳນາ ແຕ່ກ່ອນວ່າຝົນບໍ່ຕົກແລ້ວຊິບໍ່ໄດ້ດຳເນາະ ບາດນີ້ຝົນຕົກແລ້ວ ກໍຊິໄດ້ດຳມື້ນີ້ເນາະ ມີຫຍັງກໍໄປເບິ່ງວ່າຊິເປັນແນວໃດເນາະ ດຳນາມື້ນີ້ຊິໄດ້ຈັກຄົນ ຫຼືວ່າຊິລົກກ້າບໍ່ ຊິໄດ້ຈັກໄຮ່ມື້ນີ້ ເບິ່ງນຳກັນພີ່ນ້ອງ. ທົ່ງນີ້ກໍດຳຄືກັນພີ່ນ້ອງມື້ນີ້ ແຕ່ວ່າແລ້ວຫຼາຍລະ ປະມານ 80-90% ແລ້ວເນາະ ນາແຖວບ້ານເລົ່າບ້ານຖ້ຳນີ້ຖືວ່າແລ້ວກັນຫຼາຍແລ້ວ ເພາະວ່າເພິ່ນຈ້າງຄົນເນາະ ນີ້ ໂຕນີ້ກໍດຳມື້ນີ້ ແຕ່ວ່າຂ້ອຍກໍຊິຍາດເອົາຄົນມື້ນີ້ ເອົາດຳມື້ນີ້ ໄດ້ສ່ຳໃດກໍຊິດຳພີ່ນ້ອງ ມີຫຍັງກໍຊິເອົາຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນວ່າດຳນາມື້ນີ້ເນາະ ເພາະໝູ່ແລ້ວຫຼາຍແລ້ວ ເຮົາກະຢາກໃຫ້ມັນແລ້ວເນາະ ມີຫຍັງກະໄປເບິ່ງ ອັນນີ້ກະເສັ້ນທາງ ແລ້ວໄຮ່ແລ້ວນາ ແລ້ວກະຊິໄດ້ໄປເກັບພາບຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເຫັນສະບາຍເນາະພີ່ນ້ອງ ເອົາ. ມີ ເກັບຫຍັງ? ລົກກ້າພີ່ນ້ອງມື້ນີ້ ຢາກຫາໄດ້ກ້າຫົກມັດ ຂ້ອຍກໍຫາໄດ້ກ້າຫົກມັດ ໂອ້ຍ ດຳມື້ນີ້ໄດ້ລົກກ້າກ່ອນ. ໄດ້ບໍ່ 20 ມັດ ຫາມາ ຫາມາເນາະ ເອີ ເອົາກ້າຫົວປີເນາະ ໃຄຢູ່ດອກ ຜູ້ລົກໄວມາລະ ໂອ້ຍ ຈັກໄວຈັກຊ້າລະ ບໍ່ສ່ຳເມຍເພິ່ນຊ້ຳ ບໍ່ ແລ້ວຊິໄປລົກໄວໄດ້ແບບນີ້ ພໍດີມັນຂາດເບິດທີບນີ້ ຂໍໂທດຂໍອະໄພເດີພີ່ນ້ອງ ກ້ອງບໍ່ຢາກແຈ້ງປານໃດເນາະ ຢາກເປັນສະຫຼົວຢູ່. ໜຶ້ງເຂົ້າ ຢ້ານເຂົ້າບໍ່ພໍກິນເນາະ ຝົນຕົກອີກລະ. ເຜົາຮອດເຂົ້າພີ່ນ້ອງ ເພາະວ່າລົກກ້າ ເພາະວ່າດຳພ້ອມນ້ຳ ຢາກດຳພ້ອມນ້ຳນີ້ນະ ມັນຕົກໄປຕົກມາຢູ່ນີ້ ຫັ້ນເຊົາອີກແລ້ວ. ໂອ້ ຕົກແລ້ວມີລົມ. ນ້ຳໜ້ອຍກໍບໍ່ຈັກເນາະ ໃສ່ມັນໄດ້ສົດແດ່ ແກງປາເພາະ ປານ້ຳເພາະຫັ້ນແຫຼະ. ນ້ຳໜ້ອຍ ນ້ຳໜ້ອຍ ຕື່ມອີກ ຕື່ມອີກນ້ຳ. ຕົກເຈືອໆນີ້ກໍບໍ່ໄດ້ເນາະ ຕົກມັນເປັນທົ່ງແລ້ວນະ. ເບິ່ງນ້ຳດຳບໍ່ທັນ ແລ້ວຢ້ານແຫ້ງ ລົກກ້າບໍ່ທັນ. ເລີຍບໍ່ໄດ້ເຮັດເລີຍເປັດອັນນັ້ນກໍໄດ້ເນາະ ມັນຫຼາຍແນວກິນແລ້ວ. ອໍ ຄືຢາກລົງເລີຍ. ຄຽງຄວ່ຳແລ້ວ ບໍ່ໄດ້ກິນແລ້ວມື້ນີ້ ບ່າຍໂມງແລ້ວເດ້. ເຂົ້າກໍໜຶ້ງຫຼາຍແທ້ໆ ປານວ່າເຮັດນາຫວ່ານເນາະ. ເອົາ ຄັກໄດ້ນີ້ເວີຍ ຝົນຕົກນີ້. ໂອ້ ຜູ້ໃດມາເປີດຕູ້ຕາເວັນແທ້. ຝົນຕົກ ຝົນຕົກ. ບ່ວງ ບ່ວງ ອັນນີ້ ໂອ້ຍ ປຽກກໍປຽກນະ. ເອົາມາດິ ຕິດເຂົາຕົວນັ້ນນະ. ບອກຜົວໄປແລ້ວ ລາວບໍ່ໄປ. ກໍແຫຼະ ມັນເຂົ້າຫຼາຍແລ້ວແຫຼະ ເອົາໄປໃສ່ ບໍ່ມີທາງເຂົ້າ. ເຂົ້າໄປເນາະ ຝົນຕົກ ເຂົ້າມ່ວນ ຄົນກັບມານີ້ ທ້ອງຟ້າ. ນ້ຳບໍ່ໄດ້ກິນນ້ຳເຢັນເລີຍ ກິນຢານ້ຳຝົນຕົກຢູ່ເດ້ນີ້. ແຄ່ລະສວນລະບາງ ບ້ານເມືອງ. ເຈົ້າຄຳໃຫຍ່ເລີຍອ້າຍ. ຈັກໂມງແລ້ວດຽວນີ້? ນີ້ກໍກິນເຂົ້າ ເຫັນໝົດທີບນີ້ແລ້ວເນາະ. ເດີ ວ່າຊິດຳມື້ນີ້ກໍບໍ່ທັນຊ້ຳທ່ານຜູ້ຊົມ. ລົກກ້າໄວ້ ຢ້ານມື້ອື່ນ ຢ້ານເປັນມື້ອື່ນເນາະ ດຳນານີ້. ກ້ານີ້ໄດ້ຈັກຮ້ອຍໄດ້ບໍ່? ສາມສີ່ຄົນໄດ້ 100 ບໍ່? ໄປເບິ່ງກ້າກ່ອນ. ຝົນຕົກກະຊ່ຳນີ້ລະ ອຶດນ້ຳ ດຳທັນກະທັນ ບໍ່ທັນລະແມ່ນແລ້ວວັບ ພີ່ນ້ອງເອີຍ. ເດ້ ໄດ້ຮອດຮ້ອຍບໍ່ເມີຍ? ບໍ່ໄດ້. ໂອ້ ສີ່ຄົນຫ້າຄົນບໍ່ໄດ້ຮອດຮ້ອຍເນາະ. ມື້ອື່ນຈັ່ງໄດ້ດຳພີ່ນ້ອງ. ນີ້ລົກກ້າໄວ້ ກ້າກະເຕ້ຍເຕ້ຍ. ມັດໃຫ້ແດ່ເດີ ກ້ານີ້ ນີ້ກ້າຂ້ອຍສອງສາມມັດນີ້ ມັດໃຫ້ແດ່. ຢ້ານນ້ອງຫຼ້າໝູ່ພຸ້ນແຫຼະ ເຮັດນາປີນີ້ ມັນບໍ່ມີເງິນຈ້າງເດ້. ຕານີ້ໄຄໆແດ່ພີ່ນ້ອງເອີຍ ຕານີ້ມັນຢາກຍາວແດ່ຈັກໜ້ອຍເນາະ. ແມ່ນໝົດ ມື້ອື່ນຊິເລີ່ມໄຖໄວ້ໝົດ ການປັກດຳມື້ອື່ນນີ້ຊິລົງ ແຕ່ມື້ນີ້ລົກກ້າໄວ້. ທົ່ງໄຕເຈົ້າດຳມາແລ້ວໝົດລະ. ມື້ອື່ນນີ້ຂ້ອຍຊິຈັດການໝົດ ຊຸມລ່ອງເທິງນີ້ ອາໄສມັນນ້ຳມີແຫຼະ ດຳກ່ອນໝູ່ເນາະ. ຄັນເຮົາດຳບໍ່ທັນນ້ຳລະ ຖືວ່ານ້ຳແຫ້ງປະແລ້ວ ໄດ້ດຳນາກະໂດບເດ້ ດຳນາຂີ້ດິນເດ້. ອັນນີ້ເພິ່ນຊ້ຳແລ້ວນີ້ ສອງໄຮ່ ເຫຼືອສອງໄຮ່ ເພິ່ນຊ້ຳແລ້ວ ໄຄແນ່ແລ້ວເພິ່ນແລ້ວລະ ເຮົາລະຍັງບໍ່ແລ້ວ ຢ່າມາເດ້ ເຂົາເຈົ້າດຳສອງຜົວເມຍ ຖືວ່າແລ້ວແລ້ວ ມື້ນີ້ຢ້ານສຳເລັດຢູ່ນີ້ ຄັນບໍ່ຂຶ້ນ ດຽວນີ້ກໍ 5 ໂມງປາຍແລ້ວພີ່ນ້ອງ 5 ໂມງປາຍແລ້ວ ຢ້ານເທື່ອກໍບໍ່ແລ້ວ ກໍມື້ອື່ນເພິ່ນມາຊ້ຳເອົາ. ນີ້ ອັນນີ້ນາຕິດແດນກັນເດີພີ່ນ້ອງ ນາພໍ່ແປງກໍຊ່ຳນີ້ແຫຼະ. ວ່າມື້ອື່ນພຸ້ນແຫຼະ ມັນກະບໍ່ໄດ້ແນ່ກັບຍາກນຳລົດ ເພາະວ່າລົດເຂົາເວົ້າວ່າຂໍມື້ອື່ນວ່າ ມື້ອື່ນເຈົ້າຈະເອົາມາ ກໍເລີຍລົກກະໄວ້ນະ ມື້ອື່ນນະ ກໍບໍ່ໄດ້ດອກ ຄົນກໍໄດ້ ມັນມີແຕ່ຄົນເຮືອນຫັ້ນລະດຳ ໄດ້ 149. ກະທີ່ເຈົ້າງາມໃຫຍ່ເນາະ ກະແມ່ນເກີດ ເອີ ກະມັນກະເຈົ້າ ເຂົ້າອັນດຽວໄຄຢູ່ ຢ້ານເຂົ້າຄົນລະແນວ ເຂົ້າຄົນລະແນວແຫຼະ ເຂົ້າຄົນລະແນວ ແລ້ວມັນກ່ຽວບໍ່ທັນຄືທີ່ເຮົາຜ່ານມາ ຍາກ. ເອົ້າ ມັນບັດສຸກແລ້ວຍັງບໍ່ສຸກຢູ່ຫັ້ນນະ. ກ່ຽວເຂົ້າຕົວນີ້ກ່ອນ ແລ້ວຈຶ່ງໄປກ່ຽວເຂົ້າຕົວນັ້ນ. ນາດົງໂຄກບໍ່ໄດ້ເຮັດບໍ່ຊະ? ໂອ້ ຫຼາຍປີແລ້ວ. ເອີ ເຮັດແຕ່ນາທົ່ງນີ້ຢ່າເນາະ ປີແລ້ວບໍ່ໄດ້ເຮັດນີ້ນະ. ເຮັດໄດ້ແຕ່ວ່າ 5-6 ປີ. ມື້ນີ້ຊິບໍ່ທັນ ຊິເປັນມື້ອື່ນພີ່ນ້ອງ ດຳນາເນາະ ວ່າຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ມື້ນີ້ພໍພຽງແຕ່ລົກກ້າ ແລ້ວກະປານກັນໄຮ່ຄັນນາໄວ້ຫັ້ນ ຝົນຕົກ ກະຫາໄຄແນ່ແຕ່ເຊົ້ານີ້ລະພີ່ນ້ອງ ວ່າຊິດຳມັນທັນ ແຕ່ວ່າອັນນັ້ນໄວ້ແລ້ວ ແຫກໄວ້ແລ້ວພີ່ນ້ອງ 3 ຄ່ຳແລ້ວ. ຄລິບນີ້ ວິດີໂອນີ້ກະຊິພຽງສ່ຳນີ້ເນາະພີ່ນ້ອງ. ຄລິບໜ້າຄລິບໃນຊິຖ່າຍໃຫ້ເບິ່ງໃໝ່. ຈັ່ງໃດກະຢ່າຟ້າວເບື່ອຟ້າວໜ່າຍກັນ ເຂົ້າໄປເປັນກຳລັງໃຈກັນແດ່ເດີພີ່ນ້ອງເຮົາເນາະ. ຊ່ວງນີ້ບໍ່ໄດ້ໄປໄດ້ມາ ມີແຕ່ຊິອັບເດດສະຖານະການທີ່ວ່າເຮັດວຽກໃນຄອບຄົວໄດ້ໃຫ້ເບິ່ງ ບໍ່ທັນວ່າກັນເນາະ. ຊິເປັນໄປຫາໜໍ່ໄມ້ບໍ່ ຫຼືຫາກິນຕ່າງໆ ກະຢ່າເຮັດນານີ້ແຫຼະວ່າຊັ້ນຊະ. ໄປກ່ອນພີ່ນ້ອງ ວິດີໂອນີ້ກະຂໍຈົບພຽງສ່ຳນີ້ເນາະ. ບາຍບາຍ.